ສະບາຍດີບັນດາທ່ານ, ມື້ນີ້ຂ້າພະເຈົ້າ ຄຳພູນ ແກ້ວທອງພັນ ກາບຂໍອະນຸຍາດຖວາຍຄວາມຮູ້ກ່ຽວກັບຄຳເວົ້າທີ່ວ່າ ຄວາມເຊື່ອສ່ວນບຸກຄົນ ແລະ ຄວາມຫຼາກຫຼາຍທາງດ້ານສາສະໜາ. ກ່ອນອື່ນໝົດ, ຫາກຄຳອະທິບາຍດັ່ງຈະກ່າວໄປນີ້ມີຂໍ້ຜິດພາດ ແລະ ບົກຜ່ອງປະການໃດ, ກໍຂໍອະໄພນຳທ່ານຜູ້ຮູ້ທັງຫຼາຍມາ ນະ ທີ່ນີ້ດ້ວຍ. ຄຳອະທິບາຍກ່ຽວກັບຄວາມເຊື່ອສ່ວນບຸກຄົນ ແລະ ຄວາມແຕກຕ່າງທາງດ້ານສາສະໜາມີດັ່ງນີ້ ຄື ຂໍ້ທີໜຶ່ງ ຄວາມເຊື່ອສ່ວນບຸກຄົນ. ຄວາມເຊື່ອສ່ວນບຸກຄົນໝາຍເຖິງແນວຄິດ, ຄວາມຄິດເຫັນ ຫຼື ຄວາມຮູ້ສຶກທີ່ຄົນຜູ້ໜຶ່ງຖືວ່າມັນເປັນຄວາມຈິງ ຫຼື ເປັນສິ່ງທີ່ຖືກຕ້ອງສຳລັບຕົນເອງ. ມັນເປັນພື້ນຖານທີ່ຊ່ວຍໃນການຕັດສິນໃຈ, ການປະຕິບັດ ແລະ ການເບິ່ງໂລກຂອງບຸກຄົນນັ້ນໆ. ເຮົາມາທຳຄວາມຮູ້ຈັກກັບລັກສະນະຂອງຄວາມເຊື່ອສ່ວນບຸກຄົນຄື ລັກສະນະທີໜຶ່ງ ມີຄວາມຫຼາກຫຼາຍ. ຄວາມເຊື່ອສ່ວນບຸກຄົນແຕກຕ່າງກັນໄປຕາມແຕ່ລະຄົນ, ຂຶ້ນກັບປະສົບການ, ການສຶກສາ, ຄອບຄົວ, ວັດທະນະທຳ ແລະ ສິ່ງແວດລ້ອມທີ່ໄດ້ຮັບການສືບທອດມາ. ລັກສະນະທີສອງ ບໍ່ຈຳເປັນຕ້ອງມີຫຼັກຖານ. ບາງຄວາມເຊື່ອອາດຈະອີງໃສ່ຂໍ້ມູນ, ແຕ່ຫຼາຍຄວາມເຊື່ອອາດຈະອີງໃສ່ຄວາມຮູ້ສຶກ, ສັດທາ ຫຼື ສິ່ງທີ່ໄດ້ຮັບການສືບທອດມາ. ລັກສະນະທີສາມ ປ່ຽນແປງໄດ້. ຄວາມເຊື່ອສາມາດປ່ຽນແປງໄດ້ຕາມໄລຍະເວລາ ເມື່ອບຸກຄົນໄດ້ຮຽນຮູ້ສິ່ງໃໝ່ ຫຼື ພົບກັບປະສົບການທີ່ປ່ຽນແນວຄິດໃໝ່ໆ. ຕົວຢ່າງເຊັ່ນ ການເຊື່ອວ່າການຊ່ວຍເຫຼືອຄົນອື່ນແມ່ນສິ່ງທີ່ດີ ຫຼື ການເຊື່ອໃນການປະຕິບັດຕາມກົດລະບຽບຂອງສັງຄົມ. ຂໍ້ທີສອງ ຄວາມເຊື່ອທີ່ແຕກຕ່າງກັນໃນດ້ານສາສະໜາ. ສາສະໜາເປັນລະບົບທີ່ຄວາມເຊື່ອ, ພິທີກຳ ແລະ ຮີດຄອງປະເພນີທີ່ກ່ຽວຂ້ອງກັບພະລັງອຳນາດເໜືອທຳມະຊາດ, ພະເຈົ້າ ຫຼື ຄວາມສັກສິດ ແລະ ເປັນຕົວກຳນົດຫຼັກເກນທາງດ້ານສິນລະທຳ ແລະ ວິຖີຊີວິດສຳລັບຜູ້ທີ່ເຊື່ອຖືໃນສາສະໜານັ້ນໆ ແລະ ແຕ່ລະຄົນມີຄວາມເຊື່ອທີ່ແຕກຕ່າງກັນ. ຄວາມແຕກຕ່າງທາງດ້ານສາສະໜາສະແດງອອກໃນຫຼາຍຮູບແບບ. ຮູບແບບທີໜຶ່ງ ຄວາມແຕກຕ່າງລະຫວ່າງສາສະໜາ ເຊັ່ນ ພະພຸດທະສາສະໜາ, ສາສະໜາຄຣິດ, ສາສະໜາອິດສະລາມ, ພາມ ແລະ ອື່ນໆ. ແຕ່ລະສາສະໜາມີຫຼັກຄຳສອນ, ພະເຈົ້າ ຫຼື ພະຜູ້ເປັນເຈົ້າ, ພິທີກຳ ແລະ ຈຸດມຸ່ງໝາຍສູງສຸດທີ່ແຕກຕ່າງກັນ. ຮູບແບບທີສອງ ຄວາມແຕກຕ່າງພາຍໃນສາສະໜາ. ເຖິງແມ່ນຈະນັບຖືສາສະໜາອັນດຽວກັນ, ແຕ່ກໍອາດຈະມີນິກາຍ, ແນວທາງການປະຕິບັດ ຫຼື ຄວາມເຊື່ອຍ່ອຍທີ່ແຕກຕ່າງກັນອອກໄປ. ຮູບແບບທີສາມ ການປະສົມປະສານຄວາມເຊື່ອ. ຫຼາຍຄົນໃນປະເທດລາວ ເຊັ່ນ ຊາວລາວເຮົາ ເວົ້າໄດ້ວ່ານັບຖືພະພຸດທະສາສະໜາເຖລະວາດເປັນຫຼັກ, ແຕ່ກໍຍັງມີການປະສົມປະສານກັບຄວາມເຊື່ອເລື່ອງຜີ ແລະ ການນັບຖືສິ່ງສັກສິດປະຈຳບ້ານ ຫຼື ພິທີກຳ ເຊັ່ນ ການເຮັດບຸນສິນກິນທານ, ພິທີສູ່ຂວັນ, ຊຶ່ງເຮັດໃຫ້ເກີດເປັນຮູບແບບຄວາມເຊື່ອທີ່ເປັນເອກະລັກສະເພາະຕົວ. ຮູບແບບທີສີ່ ການຕັດສິນໃຈສ່ວນບຸກຄົນ. ແມ້ແຕ່ໃນຄອບຄົວດຽວກັນ, ແຕ່ລະຄົນກໍສາມາດເລືອກທີ່ຈະຍຶດໝັ້ນໃນຫຼັກຄຳສອນໃດໜຶ່ງຫຼາຍກວ່າອີກຫຼັກຄຳສອນໜຶ່ງ ຫຼື ເລືອກທີ່ຈະເຊື່ອຖືໃນບາງພາກສ່ວນຂອງສາສະໜາເທົ່ານັ້ນ. ສະຫຼຸບຈັກໜ້ອຍເນາະບາດນີ້. ອັນຄວາມເຊື່ອສ່ວນບຸກຄົນແມ່ນສິ່ງທີ່ຢູ່ໃນຕົວຂອງແຕ່ລະຄົນ, ສ່ວນຄວາມເຊື່ອທາງດ້ານສາສະໜາແມ່ນເປັນພາກສ່ວນສຳຄັນຂອງຄວາມເຊື່ອສ່ວນບຸກຄົນນັ້ນ. ຄວາມຫຼາກຫຼາຍທາງດ້ານສາສະໜາແມ່ນການສະແດງອອກເຖິງຄວາມແຕກຕ່າງຂອງມະນຸດໃນການຊອກຫາຄວາມໝາຍຂອງຊີວິດ ແລະ ການພົວພັນກັບພະລັງເໜືອທຳມະຊາດ, ຊຶ່ງນຳໄປສູ່ການເຄົາລົບ ແລະ ຍອມຮັບໃນຄວາມແຕກຕ່າງກັນແລະກັນໃນສັງຄົມ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ແລະ ຂໍຂອບໃຈທຸກໆທ່ານ.